ພີ່ນ້ອງ ວັນນີ້ເຮົາມາທ່ຽວບຸນບັ້ງໄຟບ້ານດົງເຫັນເດີພີ່ນ້ອງ ຄົນຫຼາຍໆ ພີ່ນ້ອງເອີຍ ງານສຸດທ້າຍຂອງປີ ງານສຸດທ້າຍຂອງປີແລ້ວ ເຂົ້າສູ່ໜ້າໄຮ່ໜ້ານາແລ້ວເດ້ພີ່ນ້ອງ ບັດນີ້ ອັນນີ້ຄືງານສຸດທ້າຍຂອງປີຈ້າ ຄົນຫຼາຍຄັກ ບັ້ງໄຟກຳລັງຈູດພີ່ນ້ອງເອີຍ ຄົນທາງນັ້ນຄືຫາງບັ້ງໄຟເນາະ ກຳລັງຈູດ ອໍ ບໍ່ແມ່ນບັ້ງໄຟແຕກຕິ ບັ້ງກະໂພະບໍ່ ບັ້ງກະໂພະ. ຕົກໃຈເບິດ. ພາບບັນຍາກາດລວມໆຂອງບຸນບັ້ງໄຟບ້ານດົງເຫັນເດີພີ່ນ້ອງ ບ້ານດົງເຫັນ ແຂວງສະຫວັນນະເຂດ ມາເດີ ມາທ່ຽວບຸນນຳກັນເດີພີ່ນ້ອງເອີຍ ຄົນກໍຫຼາຍໆ. ບຸນບ້ານດົງເຫັນນີ້ ບຸນບັ້ງໄຟກະຈະພາກັນຫັນໜ້າເຂົ້າສູ່ໜ້າໄຮ່ໜ້ານາແລ້ວພີ່ນ້ອງ ພາກັນໄປໄຖຫຸດ ຕຽມຈະຢອດເຂົ້າແລ້ວເນາະພີ່ນ້ອງເນາະ ຄົນກໍຫຼາຍ ມາກໜ້າຫຼາຍຕາ ມີແຕ່ໄວລຸ້ນທັງນັ້ນເລີຍພີ່ນ້ອງເອີຍ ພາກັນທ່ຽວບຸນທ່ຽວງານ. ເບິດນະຜົມນີ້ ດຶງຈົນຫົວຫຼູຫົວຫຼອກ. ທາງນີ້ກໍພໍ່ລູກອ່ອນ ທາງນັ້ນກໍພໍ່ລູກອ່ອນ ພໍ່ລູກອ່ອນພາກັນເອົາລູກ ຍຸມຫົວຍຸມຫາງກັນ ໄປນີ້ຕິ ຍຸມຫົວຍຸມຫາງກັນຊັ້ນ ຄືໝູ່ແມ່ ໂອເຄ ໂອເຄ. ສຸດຍອດ ໂອ້ ບໍ່ໄດ້ມາເບິ່ງບັ້ງໄຟແລ້ວພີ່ນ້ອງເອີຍ ປວດ. ກໍຂຶ້ນນີ້ປະມານສາມສີ່ບັ້ງແລ້ວເດ້. ໂອ້ ທາງໜ້າຫາມກັນລົງນ້ຳອີກລະ ຄືຫາມກັນລົງນ້ຳອີກລະ ບັ້ງໄຟບໍ່ຂຶ້ນເດ້ລະຄົນ. ບໍ່ຂຶ້ນອີກແລ້ວບໍ? ບໍ່ຂຶ້ນອີກແລ້ວພີ່ນ້ອງ. ເອົາບັ້ງໃໝ່ຂຶ້ນພີ່ນ້ອງ ວັນທີນີ້ບໍ່ຂຶ້ນເນາະ ເຂົາເຈົ້າໄດ້ເອົາລົງແລ້ວ ເອົາບັ້ງໃໝ່ຂຶ້ນຕໍ່ ແຕ່ວ່າບໍ່ຂຶ້ນຫຼາຍບັ້ງແລ້ວເດ້.